ເອົາ ລາບປາລາບແຫຼວເນາະ ນ້ຳສົດ ຊຸບຜັກນອກ ຕຽມພ້ອມຮຽບຮ້ອຍ ຄົນພ້ອມ ຫິວພ້ອມພີ່ນ້ອງ ເອົາ ຍາວພໍ່ຂັດແກ້ວແມ່ຄຳ. ສະບາຍດີພໍ່ກັນແມ່ ສະບາຍດີພໍ່ ຢູ່ດີມີແຮງ ພໍ່ຂັນແກ້ວ ເທື່ອໜຶ່ງນີ້ນະ ດົນໆເຫັນກັນເທື່ອໜຶ່ງ ເພິ່ນກຳລັງກຽມ ຮູ້ວ່າຊິມາເຮັດລາບປາ ເພິ່ນກຽມໝົກຫອມບົ່ວ ຫອມທຽມ ເອີຍ ສະບາຍດີແມ່ ເຮັດຫຍັງຢູ່ເດ້? ໂອ້ຍ ຄືຄິດຮອດອີ່ແມ່ຜິດປົກກະຕິແທ້ເນາະ ມີແຜນຫຍັງເນາະ ສາວເໝີຍນີ້ເນາະ? ມື້ນີ້ອັນນ່າ ມາຢາມແມ່ເນາະ ຢາກກິນຊຸບຜັກ ກໍເລີຍຄິດຮອດແຕ່ແມ່. ໄດ້ຍິນຂ່າວວ່າອີ່ແມ່ປູກຜັກເກັ່ງວ່າຊັ້ນ. ແມ່ນໆ ໄດ້ຂ່າວວ່າຜັກຢູ່ສວນອີ່ແມ່ດຽວນີ້ຫັ້ນກຳລັງງາມ ຂຽວງາມດີວ່າຊັ້ນ ກໍເລີຍຊິມາຂໍອະນຸຍາດເພິ່ນນີ້ແຫຼະ. ຊ່ວງນີ້ຝົນຕົກດຸແມ່ນບໍ່? ແມ່ນໆໆ ຜັກມັນຕ້ອງຂຽວແນ່ນອນ. ແມ່ນໆ ຂໍອະນຸຍາດເກັບຜັກແດ່ເດີ. ເອົາໄປໂລດ. ໃຫ້ເກັບຜັກຫຍັງແດ່ ເອົາ ຕ້ອງຖາມເພິ່ນກ່ອນໄດ໋. ບໍ່ ມີຫຍັງເອົາໃຫ້ໝົດ ເພິ່ນອະນຸຍາດແລ້ວ. ອະນຸຍາດແລ້ວແມ່ນບໍ່? ໂດຍ. ເອົາໂລດລູກ ເອົາໂລດລູກ ເອົາເບິດສວນເລີຍ. ໂອເຄ ໄປ ເກັບຜັກຊິກິນກັບຫຍັງນີ້? ເອົາ ຖາມກ່ອນ. ຊິເຮັດຊຸບຜັກ ແລ້ວກໍຊິເຮັດລາບປາ ແຕ່ວ່າ ມັນຊິເກີດບໍ່ລາບປາ ປາຍັງເປັນນ້ຳກ້ອນຢູ່. ແຊ່ກ່ອນເບິ່ງໜຶ່ງ ສ່ຳຊາວເກັບຜັກແລ້ວເນາະ. ອີ່ແມ່ແຊ່ປາແລ້ວແມ່ ແຊ່ປາແລ້ວແມ່ ແຊ່ໃຫ້ແລ້ວ. ເຮົາຊິເອົາແຕ່ຜັກໜອກນີ້ ບໍ່ມີຜັກອື່ນມາມິກນີ້ຫວາ? ລາບປານີ້ມີຫຍັງແດ່? ຕ້ອງມີຫອມບົ່ວ ຫອມບົ່ວ ຫອມສົດ ຫອມປ້ອມສົດ. ໂອ້ຍ ຂອງກິນຂອງແກ້ມອີກເນາະ ມະເຂືອນີ້ ມະເຂືອເປາະພີ່ນ້ອງ. ຫອມບົ່ວກໍປູກງ່າຍໆເນາະ ໃສ່ກະຖາງ ປະຢັດພື້ນທີ່ ເພື່ອປູກໄດ້ຫຼາຍແນວເນາະ. ບົ່ວບ້ານເຮົາ ຫອມ ໃສ່ລາບປາ. ນີ້ຕົ້ນບັກຍົມພີ່ນ້ອງ ສຸດຍອດ ກິນກັບລາບປາ ຈະເອົາຍອດບັກຍົມກິນກັບລາບປາເນາະ. ຫຼັງຈາກທີ່ເຮົາເລາະຊົມສວນພືດຜັກຕ່າງໆນານາຊະນິດ ກໍຖືວ່າທຸກຊອກທຸກມຸມແລ້ວເນາະພີ່ນ້ອງ ເພິ່ນປູກແບບສະຫຼັບຊັບຊ້ອນປະສົມປະສານ ໂອ້ຍ ອຸດົມສົມບູນພີ່ນ້ອງເອີຍເນາະ ເຫັນແລ້ວກໍສະອອນ ບໍ່ຢາກອອກແຕ່ສວນດອກ ມາປູສາດນອນກິນຢູ່ນີ້ ນັ່ງແບບນັ່ງປິກນິກກິນເບຍໄດ້ເລີຍນີ້ ເພິ່ນມີໂຕະມີຕັ່ງ ໂອ້ ຄັກໆໆ ສວນພໍ່ຂັນແກ້ວພີ່ນ້ອງ ສວນພໍ່ຂັນແກ້ວ ຜູ້ໃດຄິດຮອດຄິດເຖິງເພິ່ນ ຫຼືວ່າມາຢ້ຽມມາຢາມມາທ່ຽວ ກໍຢ່າລືມມາແວະຊົມສວນເພິ່ນເນາະ ເພິ່ນບໍ່ຂີ້ຖີ່ພີ່ນ້ອງ ເພິ່ນໃຈດີ ມີຫຍັງເພິ່ນກໍແບ່ງປັນ ຢາກໄດ້ຫຍັງເອົາໂລດເພິ່ນວ່າ ແຕ່ໝໍນ້ອຍບໍ່ເອົາຫຼາຍດອກ ເອົາພໍກິນພີ່ນ້ອງເນາະ. ເຮົາໄປເບິ່ງທາງເຮືອນຄົວກັນກ່ອນວ່າເພິ່ນເຮັດອີ່ຫຍັງແດ່ກິນເນາະ ມື້ນີ້ເກັບຜັກໄດ້ຫຼາຍລະ ໄປໂຊນເຮືອນຄົວກັນເລີຍ. ເອົາ ຊຸບຜັກໜອກນີ້ມີຫຍັງແດ່ ວັດຖຸດິບຂັ້ນຕົ້ນວ່າຊັ້ນຊະ ເພິ່ນຊິມີຫຍັງແດ່? ກະຊິຫຼັກໆກໍແມ່ນຜັກໜອກເນາະ ຜັກໜອກ ໝາກປີ ຜັກໜອກແບບບ້ານເຮົາເດ້ພີ່ນ້ອງ ບໍ່ແມ່ນຜັກໜອກພັນເດີພີ່ນ້ອງເດີ ໜອກແບບທຳມະຊາດ ອໍຣິຈິນໍແທ້ໆ ເພິ່ນເອົາແນວມາແຕ່ ກໍມີໝາກປີ ແລ້ວກໍຊິຊໍມາກັບໝາກປີ ຂາດບໍ່ໄດ້ເພິ່ນວ່າໄດ໋. ຊິຊຸບຜັກໜອກຫຼືຊິຊຸບໝາກປີນີ້? ຊຸບຜັກໜອກ. ປາດອອກແດ່ ແດງໆມັນນະ ມັນແກ່ໂພດເວີຍ ເປັນເຄື່ອງເມືອດຊື່ໆ ແກ່ໂພດ. ແລ້ວກໍໝາກເຂືອ ກໍຂາດບໍ່ໄດ້ຄືກັນ. ມະເຂືອເປາະເນາະ ມະເຂືອເປາະນີ້ມັນຈະແຊບ. ຢູ່ບ້ານເຮົາຄັນແມ່ນມີ ເອົາມະເຂືອເຫຼືອງຫັ້ນນະ ແຊບ ແຊບ ຄັນແມ່ນມີມະເຂືອເຫຼືອງມັນຈະແຊບກວ່າ. ມະເຂືອຫຍັງກໍຄັນແມ່ນມີຫັ້ນ ໂອ້ ຄັນມີມະເຂືອເຫຼືອງແຮງຄັກ. ເອົາ ໃສ່ເປັນສີສັນເຂົ້າໄປ. ໝາກປີບໍ່ໃສ່ຫຼາຍເດີ ໃສ່ຫຼາຍມັນຊິເປັນຊຸບໝາກປີເດ້. ເອົາ ຊຸບຜັກໜອກນີ້ຮອດຂັ້ນຕອນໃດລະສາວເໝີຍ? ໃກ້ຊິແລ້ວແລ້ວ. ໂອ້ຍ ແມ່ຄົວແມ່ລູກອ່ອນນີ້ ຫຍັງ ນ້ຳປາແດກ ຕົ້ມ ເພິ່ນໃສ່ຫຍັງແດ່ລະນີ້? ເຫັດຂົ້ວໃນງາ. ໂອ້ ບໍ່ໄດ້ລ້ຽງຊ້າງກໍມີງາເນາະ. ແລ້ວກໍມະເຂືອ ເຂືອຂື່ນ ເຂືອເຫຼືອງພີ່ນ້ອງ. ໂອ້ ຫາຍາກເດ້. ໝາກປີ ຜັກໜອກເນາະ. ອັນນີ້ກໍຈະແມ່ນຫອມບົ່ວຊອຍ ຜັກເສີມ ຫຼືວ່າຫອມລາບເນາະ ຜັກແພວ ມີໜ່ວຍດຽວ ວ່າໄປ ຄົບເຄື່ອງ ຄົບເຄື່ອງພີ່ນ້ອງ ຄົບເຄື່ອງມື້ນີ້. ວ່າຊິເປັນມືກ້ອງຢ່າງດຽວພີ່ນ້ອງ ບໍ່ໄດ້ ບໍ່ທັນກິນ ຕ້ອງເຮັດ ຊິເຮັດລາບປາພີ່ນ້ອງ ມັນຊິເປັນລາບບໍ່ ຖ້າເບິ່ງເດີ ບໍ່ລາບກັບປົ່ນສອງຢ່າງນີ້. ຫຼັງຈາກເຮົາລ້າງປາ ເລາະໜັງຮຽບຮ້ອຍ ລາບປາເຮືອນພໍ່ຂັນແກ້ວພີ່ນ້ອງ ສີມືປານີດ ສັ່ງມາແຕ່ຕ່າງປະເທດ ຂາເສຍ. ເອົາ ສະຫຼຸບແລ້ວມື້ນີ້ຊິເຮັດລາບແຫຼວຫຼືລາບປາເດ້? ເພາະ ລາບແຫຼວ ເຮັດລາບແຫຼວຫຼືລາບປາເພາະ? ລາບແຫຼວ ແຕ່ວ່າຜັກນີ້ຜັກຊີ້ນປາພີ່ນ້ອງ ແຕ່ວ່າຊິເຮັດລາບແຫຼວ ງົງ. ແມ່ມາກິນນຳກັນແມ່. ທາງນີ້ຊິຜັກເນາະ ໃຫ້ພໍ່ຂັນແກ້ວເປັນຜູ້ຕຳ. ກິນລົດມາ. ສະຫຼຸບແລ້ວກິນລາບແຫຼວ ເອົາມື້ນີ້ເອົາ. ຊິກິນລາບປາບໍ່ຄຳມະ? ຄຳມະ ກິນລາບປານຳອ້າຍບໍ່? ສັນຍານບໍ່ດີນະ. ໃນຂັ້ນຕອນຜັກແລ້ວ ແລ້ວກະຕ້ອງມາຕຳພີ່ນ້ອງ. ຕຳໃສ່ມະເຂືອໝົກ ຕຳມະເຂືອໝົກ ຫົວຜັກ ຫົວຜັກ ບົວຜັກທຽມ ນີ້ ສູດຫຍັງເພາະ? ສູດວຽງຈັນຫວາ? ສູດວຽງຈັນເນາະ. ນ້ຳລາບເອົາອອກແລ້ວບໍ່? ແລ້ວບໍ່? ນ້ຳລາບຍັງບໍ່ຟົດເທື່ອ ກຳລັງຟົດເນາະ. ຊິກຽມຕົ້ມນ້ຳຊຸບມັນເນາະພີ່ນ້ອງ ນ້ຳຊຸບໃສ່ລາບປາ. ນ້ຳຫຼາຍໂພດບໍ່ນີ້? ໂອເຄ ນ້ຳຟົດແລ້ວພີ່ນ້ອງ ເອົາຫົວປາໃສ່ ຫົວປາໃສ່ ນີ້ຫົວປາ ນີ້ ນີ້ ຫົວປາໃສ່ໝໍ້ພີ່ນ້ອງ. ຈຸ່ມ ໃສ່ ຈຸ່ມ ມາ ຈຸ່ມ ມາໃສ່ ແລ້ວຊິໝົກ ຊິເອາະ ຊິໝົກເລີຍ. ດຽວເຮົາຊິເຮັດຕົ້ມຫົວມັນໄວ້ ແລ້ວຊິໄປເຮັດປຸງເອາະໃສ່ປາ ຂີ້ປາພີ່ນ້ອງ. ປະບໍ່ໄດ້ ແຊບ ຂີ້ປາແຊບ. ເຮົາຊິມາເຮັດ ຊອຍເຄື່ອງປຸງໃສ່ໝົກ ໃສ່ປາ ຫຼືວ່າຂີ້ປາພີ່ນ້ອງ. ກໍບໍ່ມີຫຍັງຫຼາຍເນາະ ຊອຍຫົວສີໄຄ ຖ່າຍຫົວສີໄຄ ຫົວສີໄຄ ຫົວສີໄຄ. Subscribe Subscribe ເຫັນບໍ່ນີ້? ຢ່າລືມກົດ Subscribe ໃຫ້ຂ້ານ້ອຍນີ້ພີ່ນ້ອງ ສັບຕະໄຄ ເນາະ ສັບຫົວສີໄຄພີ່ນ້ອງ. ເອົາມາປຸງໝົກຂີ້ປາກັນເນາະ. ມີຫຍັງນີ້? ມີເກືອ ເກືອ ເອົາຫຍັງອີກ? ເອົາ ອັນນີ້ກໍເກືອຄືກັນນະ ເກືອຊີພິງ ເກືອພູເຂົາໄຟ. ອັນນີ້ຂະໜໍ່ ໃສ່ຂະໜໍ່ໜ້ອຍໜຶ່ງ. ນ້ຳຕານໜ້ອຍໜຶ່ງ. ເອາະຂີ້ປາພີ່ນ້ອງ ບັດນີ້ປຸງລະ ໃສ່ເກືອ ແປ້ງນົວ ປາແດກໜ້ອຍໜຶ່ງເນາະ. ກະທຽມ ຫົວສີໄຄ ໃບຂີ້ຫູດ ເປີດໄຟອ່ອນໆເນາະ ໄຟແກ່ບໍ່ໄດ້ມັນຈະໄໝ້. ເອາະຂີ້ປາພີ່ນ້ອງ ໜ້າຕາໜ້າກິນແຊບ ຕ້ອງແຊບໆເນາະ. ຊີມເບິ່ງກ່ອນ ເປັນລົດຊາດເຄັມຫຼືຈາງ. ແມ່ນຫຍັງອະ? ໂອ້ຍ ນົວເລິກພີ່ນ້ອງ ຂົມໆ ອຳລຳໜ້ອຍໜຶ່ງ. ມາຮອດຂັ້ນຕອນຄົນລາບປາ ຫຼືວ່າຕຳລາບປາພີ່ນ້ອງ. ລາບປານີ້ແຊບສຸດ ແຕ່ກໍຕ້ອງໃຈອົດສຸດພີ່ນ້ອງ. ຜູ້ໃດຂີ້ຄ້ານນີ້ບໍ່ໄດ້ກິນລາບປາພີ່ນ້ອງ. ຂັ້ນຕອນທີ່ຍາກທີ່ສຸດກໍຄືຕ້ອງໄດ້ຄົນ ຕ້ອງໄດ້ຕຳດົນໆ ເກືອບຊົ່ວໂມງພຸ້ນແຫຼະພີ່ນ້ອງເນາະ ຫຼືວ່າ 30 ນາທີຂຶ້ນໄປ ເພື່ອຈະໄດ້ລາບແຫຼວທີ່ແບບ ປັ້ນເຂົ້າຄຸຍນີ້ຕິດຕຸ້ຍໂລດເນາະ. ໃສ່ນ້ຳຊຸບ ນ້ຳຊຸບຢູ່ນີ້ພີ່ນ້ອງ ນ້ຳຕົ້ມຫົວປາແຫຼະນະ. ຄົນໄປ ຄົນໄປເນາະ ຄົນໄປເລື້ອຍໆ ຈົນມັນໜຽວ ຈົນມັນຍົກສາກບໍ່ຂຶ້ນພີ່ນ້ອງ ກະຕື່ມນ້ຳເນາະ ຈົນໝົດນ້ຳພຸ້ນລະເນາະ. ກະຊິເປັນນ້ຳໄຕ່ຕອນ ບໍ່ແມ່ນຕອນໄຕ່ນ້ຳເດ້ພີ່ນ້ອງ. ຄົນໄປເລື້ອຍໆ. ເອົາເປັນວ່າລາບແລ້ວຮຽບຮ້ອຍພີ່ນ້ອງ. ກຽມຖ້ວຍ ບ່ວງ ຜັກກອກ ຜັກກັບ ເຂົ້າໜຽວຮ້ອນໆ. ນີ້ເຄື່ອງກັບເຮົາກະມີມະເຂືອ ຍອດກະຖິນ ຍອດຜັກໄຊ ເອີຍ ໃບແມງດາພີ່ນ້ອງ ຜັກກາດສົດ ໝາກຖົ່ວ ຫອມບົວໃບ ໂອ້ຍ ອຸດົມສົມບູນພີ່ນ້ອງ. ດຽວຖ້າເພິ່ນເອົາຈານເອົາບ່ວງມາກ່ອນນະ. ພາເຂົ້າພ້ອມ ຄົນພ້ອມ ຫິວພ້ອມ. ນ້ຳສົດ ຊຸບຜັກນອກ ອັນນີ້ອີ່ແມ່ຂົ້ວເອົາເນາະ. ແຊບ ຂົ້ວກະແຊບແນວໜຶ່ງ. ເວົ້າຫຼາຍຢາຍຫ່າງ ລົງມືກັນເລີຍ. ເອົາ ກ່ອນຊິກິນຕ້ອງເອົາລອງຄໍກ່ອນ. ເອົາ ເພາະ ຢູ່ດີມີແຮງ ຍາວບາດນີ້.